ພື່ອປ້ອງກັນບໍ່ໃຫ້ທຸກຄົນໃນສັງຄົມຕົກເປັນເຫຍື່ອຂອງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ, ຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ອອກແຈ້ງການມາຍັງບຸກຄົນ, ນິຕິບຸກຄົນ, ການຈັດຕັ້ງ, ບັນດາຫົວໜ່ວຍທຸລະກິດ, ຊາວຄ້າຂາຍ ທັງຄົນລາວ, ຄົນຕ່າງປະເທດ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດຊາບວ່າ ໄດ້ມີການສ້າງຄວາມເສຍຫາຍດ້ວຍການຕິດຕໍ່ທາງໂທລະສັບມືຖື, ໄອແພັດ, ຄອມພິວເຕີທີ່ເຊື່ອມຕໍ່ອິນເຕີເນັດ ແລະ ນຳໃຊ້ບໍລິການອີເມວ, ເຟສບຸກ, ເມັດເຊັນເຈີ, ວອດແອັບ, ວີແຊັດ, ລາຍ, ອິນສະຕາແກຣມ, ຕິກຕັອກ ແລະ ອື່ນໆ ເພື່ອສໍ້ໂກງຊັບ, ຕົວະເອົາເງິນສົດ ແລະ ໂອນເງິນສົດອອກຈາກບັນຊີຂອງຜູ້ຖືກເສຍຫາຍຈຳນວນໜຶ່ງໄປຢ່າງງ່າຍດາຍ ດ້ວຍບາງວິທີການຕ່າງໆທີ່ຄົນບໍ່ດີນຳໃຊ້ຄື ການປອມແປງເຟສບຸກ ແລ້ວສົ່ງຂໍ້ຄວາມໄປຫາເພື່ອນທາງເຟສບຸກ, ລູກຫຼານ, ຍາດພີ່ນ້ອງຂອງທ່ານເພື່ອຂໍຢືມເງິນ, ການໂຄສະນາແລກປ່ຽນເງິນຕາຕ່າງປະເທດ ດ້ວຍວິທີການໃຫ້ອັດຕາດອກເບ້ຍສູງ ແລະ ໂຄສະນາວ່າຮູ້ຜົນຫວຍອອກຂອງເລກຫົກໂຕ, ການໂຄສະນາຂາຍສິນຄ້າປະເພດຕ່າງໆ ແຕ່ໃຫ້ໂອນເງິນໄປມັດຈຳກ່ອນ, ການໂຄສະນາຊັກຊວນເຂົ້າຫວຍທາງອອນລາຍ, ການຮັບຝາກເງິນສົດໃຫ້ດອກເບ້ຍສູງ ແລະ ການປ່ອຍເງິນກູ້ອັດຕາດອກເບ້ຍຕ່ຳເພື່ອດຶງດູດຄວາມສົນໃຈ, ການໂຄສະນາຮັບສະໝັກເຂົ້າເຮັດວຽກໃຫ້ເງິນເດືອນສູງ, ພ້ອມທັງໃຫ້ສົ່ງບັດປະຈຳຕົວ, ປຶ້ມສຳມະໂນຄົວ, ບັນຊີເງິນຝາກທະນາຄານ, ໜັງສືຜ່ານແດນ ເພື່ອຢັ້ງຢືນຕົວຕົນ ແລ້ວນຳເອົາເອກະສານເຫຼົ່ານັ້ນໄປນຳໃຊ້ໃນທາງທີ່ລະເມີດກົດໝາຍ, ສ້າງຄວາມສຳພັນໂດຍຕິດຕໍ່ມາຫາທ່ານເພື່ອສ້າງຄວາມຮັກແພງ ແລະ ບອກວ່າເປັນຄົນມີເງິນ, ຖ່າຍຮູບເງິນສົ່ງມາໃຫ້ເບິ່ງ, ພ້ອມທັງບອກວ່າຈະຊື້ວັດຖຸມີຄ່າໃຫ້ ແລະ ເອົາເງິນມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ໃຫ້ທ່ານໂອນເງິນໄປເສຍຄ່າທຳນຽມ, ຄ່າພາສີຕ່າງໆຢູ່ດ່ານ ຫຼື ສະໜາມບິນ ແລະ ບາງກໍລະນີ ຜູ້ກະທຳຜິດໄດ້ນຳໃຊ້ປັນຍາປະດິດ AI ປອມແປງໃບໜ້າ ແລະ ສຽງຂອງຄົນທີ່ທ່ານຮູ້ຈັກ ໂທມາຫາເພື່ອຕົວະຍົວະຫຼອກລວງເອົາເງິນຂອງທ່ານ, ສ້າງໂຄສະນາວ່າທະນາຄານ ຫຼື ສະຖາບັນການເງິນໃດໜຶ່ງ ປ່ອຍເງິນກູ້ດອກເບ້ຍຕ່ຳ, ບໍ່ມີຫຼັກຊັບຄ້ຳປະກັນ, ແລ້ວໃຫ້ປະກອບເອກະສານການກູ້ຢືມເງິນຕາມແບບຟອມ ແລະ ເສຍຄ່າທຳນຽມຕ່າງໆ. ໂຄສະນາຊັກຊວນໃຫ້ລົງທຶນໂດຍມີຄ່າຕອບແທນສູງ, ແລ້ວໃຫ້ໂອນເງິນໄປລົງທຶນຮ່ວມກັນ ແລະ ຊັກຊວນລົງທຶນຊື້ຂາຍຫຼຽນຄຣິບໂຕ ແລະ ຫຼຽນອື່ນໆໃນເວັບໄຊ. ຈາກນັ້ນເວັບໄຊມີບັນຫາຕິດຕໍ່ບໍ່ໄດ້ ແລະ ປິດເວັບໄຊໄປ, ຈ້າງໃຫ້ເປີດບັນຊີ ຫຼື ຊື້ເອົາບັນຊີ ເພື່ອໄປເຄື່ອນໄຫວກໍ່ອາຊະຍາກຳ, ໃຫ້ຜູ້ອື່ນໂອນເງິນເຂົ້າແລ້ວຖອນເງິນສົດ ຫຼື ໂອນໄປບັນຊີອື່ນໆ. ມີກຸ່ມຄົນແອບອ້າງເປັນພະນັກງານບໍລິສັດໃດໜຶ່ງ ໂທຫາທ່ານແລ້ວບອກວ່າ ຖືກລາງວັນເງິນສົດ, ສາມາດປ່ຽນເປັນປີ້ຍົນໄປທ່ຽວຕ່າງປະເທດ ຫຼື ແຈ້ງວ່າຈະລົງມາປ່ຽນກົງເຕີໄຟຟ້າ ແລະ ກົງເຕີນ້ຳປະປາໃຫ້ໃໝ່ ເພື່ອຫຼຸດຜ່ອນຄ່າໃຊ້ຈ່າຍລົງ. ເບີໂທລະສັບທີ່ທ່ານນຳໃຊ້ໝົດກຳນົດ, ໃຫ້ເຂົ້າໄປລົງທະບຽນໃໝ່. ບັນຊີທະນາຄານຖືກລັອກ, ຈະບອກໃຫ້ທ່ານກົດລິ້ງທີ່ເຂົາສົ່ງໃຫ້ ເພື່ອລົງທະບຽນຢັ້ງຢືນຕົວຕົນ. ຫຼັງຈາກປະຕິບັດຕາມເຂົາແນະນຳແລ້ວ, ເງິນໃນບັນຊີຂອງທ່ານຈະຖືກໂອນອອກໄປຫາບັນຊີອື່ນໂດຍທີ່ທ່ານບໍ່ຮູ້ຕົວ. ບັນດາພຶດຕິກຳຂ້າງເທິງນັ້ນ ລ້ວນແຕ່ເປັນບັນຫາການກະທຳຜິດທາງອາຍາ. ຖ້າບຸກຄົນ, ນິຕິບຸກຄົນໃດມີສ່ວນພົວພັນ, ສົມຮູ້ຮ່ວມຄິດ, ອຳນວຍຄວາມສະດວກ, ຊື້ຂາຍ ຫຼື ໃຫ້ເຊົ່າບັນຊີ, ສະຖານທີ່ ເພື່ອເປັນສື່ກາງໃນການສ້າງຄວາມເສຍຫາຍໃຫ້ແກ່ບຸກຄົນອື່ນ, ຖືວ່າເປັນການກະທຳຜິດທາງອາຍາ ແລະ ຈະຖືກລົງໂທດຕາມກົດໝາຍທີ່ໄດ້ກຳນົດໄວ້. ຖ້າທ່ານພົບເຫັນບັນຫາທີ່ກ່າວມາຂ້າງເທິງນັ້ນ, ຂໍໃຫ້ທຸກຄົນມີສະຕິ, ຄິດ ແລະ ໄຕ່ຕອງໃຫ້ລະອຽດ, ຢ່າຟ້າວຫຼົງເຊື່ອຢ່າງໄວວາ. ຖ້າທ່ານຮູ້ສຶກມີການສົງໄສ, ໃຫ້ໂທຖາມພາກສ່ວນທີ່ກ່ຽວຂ້ອງໂດຍກົງໃຫ້ລະອຽດກ່ອນ, ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມແກ້ງຄົນບໍ່ດີ. ຖ້າທ່ານຕົກເປັນເຫຍື່ອຂອງຜູ້ຖືກເສຍຫາຍ, ໃຫ້ຮີບຮ້ອນປະສານງານຫາພາກສ່ວນທີ່ກ່ຽວຂ້ອງ, ເປັນຕົ້ນແມ່ນທະນາຄານທີ່ທ່ານເປີດນຳໃຊ້ບັນຊີ ເພື່ອລະງັບການເຄື່ອນໄຫວບັນຊີໂດຍດ່ວນ, ນຳເອົາປະຫວັດການແຊັດກັບກຸ່ມແກ້ງດັ່ງກ່າວ, ເອກະສານຢັ້ງຢືນຕົວຕົນຂອງທ່ານ ເຊັ່ນ ບັດປະຊາຊົນ, ສຳມະໂນຄົວ, ໜັງສືຜ່ານແດນ, ຊື່ບັນຊີ ຫຼື QR ໂຄດຂອງທ່ານ ເຂົ້າໄປແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງ ຫຼື ນະຄອນ, ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ປ້ອງກັນຄວາມສະຫງົບແຂວງບ່ອນໃກ້ສຸດ ຫຼື ເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນ, ກົມຕຳຫຼວດເສດຖະກິດ ເພື່ອໃຫ້ເຈົ້າໜ້າທີ່ດຳເນີນການສືບສວນສອບສວນ, ຕິດຕາມ ແລະ ນຳຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ ແລະ ເກັບກູ້ຊັບສິນຂອງທ່ານ. ດັ່ງນັ້ນ, ກົມໃຫຍ່ຕຳຫຼວດຈຶ່ງອອກແຈ້ງການສະບັບນີ້ ເພື່ອໃຫ້ທົ່ວສັງຄົມໄດ້ຮັບຊາບ ແລະ ມີສະຕິລະວັງຕົວຕໍ່ບັນຫາດັ່ງກ່າວ.